ເຮືອນບໍ່ໃຫຍ່ເນາະ. ຄົນຫຼາຍ ບັດນີ້ຫຼານກໍມີ ບັດນີ້ ອັນໃນຕາລາງນັ້ນ ໝາກຫີນນັ້ນ ງູນນັ້ນ ອັນແກັດເບຍນີ້ ຊ່ຳສອງແກັດ ສາມແກັດພຸ້ນແຫຼະ ງູນໜຶ່ງ ງູນນັ້ນ ຕາລາງຫັ້ນໃດ ຂອງປູກເຮືອນໃສ່ພູ. ຄືວ່ານີ້ ຄືກໍໄປບ້ານນີ້ ເປັນຜາຂຶ້ນວ່ານີ້ ໃນເຮືອນມັນນະ. ຄັນຜານັ້ນ ມັນບໍ່ມີບ່ອນປຸກນັ້ນ ປຸກໄປປອກກະແປກຫັ້ນແຫຼະ ຫາກຫຼັງໃຫຍ່ກໍມີຢູ່. ຂ້ອຍວ່ານີ້ແຫຼະ ກະບິດກະເລື່ອງກັນນຳມັນໂທລະສັບນີ້ແຫຼະ ໄປໄດ້ເມຍນະມັນສອງຄົນຜູ້ໃດ ເມຍບ້ານກາງນີ້. ມີໄຟຟ້າບໍ່ ເຮືອນເຂົາ? ມີແລ້ວ. ມີແລ້ວເນາະ. ມີ ບ້ານເຂົາມີໄຟຟ້າ ເຂົາກໍເຂົ້າໄຟຟ້າຄືໄປຄືກັນ ເຊົ່າມາ ເຮືອນໃຜກໍບໍ່ມີນັ້ນ ດັງໃນເກີຍຫັ້ນແຫຼະ ໃນເກີຍ. ມັນລຸກມາແລ້ວກໍມາກິນເຂົ້າກິນຫຍັງ ຂ້ອຍໄປນອນໃນເຮືອນມັນຄືນໜຶ່ງ. ມັນກໍພາມາສະໝວຍ ມາຂ້ອຍກໍໄດ້ເມຍຢູ່ສະໝວຍຄືຜູ້ໜຶ່ງ ເອົາມາຮອດນີ້ແຫຼະ ມາເຮັດຫຍັງ ເຮັດຫຍັງຢູ່ໃນເຮືອນຂ້ອຍນີ້ ມາແລ້ວລົບເມືອແລ້ວ ອັນລຸງນັ້ນເວົ້າວ່າເຄີຍໄປເຮັດກິນຢູ່ອັນນັ້ນ ເຈົ້າໂຄດໄປເຮັດກິນເອງກິນຢູ່ເຮືອນນັ້ນ ເອົາບໍ່ໄດ້ວ່າຊັ້ນ ສົ່ງກະດອງຂ້ອຍ ຂ້ອຍຈັ່ງໄດ້ປະຜູ້ອີນັ້ນນັ້ນ ແລ້ວຂ້ອຍຈັ່ງໄດ້ໄປເອົາອັນອີອັນຢູ່ບ້ານກາງນີ້ ເອົາອີອັນນີ້ນະ ໄປນັ້ນ ໄປຊຸດນັ້ນນັ້ນ ໄປເດືອນນັ້ນຂ້ອຍເອົາເມຍສອງເມຍ ເດືອນດຽວນະ. ໂອ້ ເອົາສອງແລ້ວ ເອົາບ້ານນັ້ນນະ ມາກິນດອງ ກິນດອງສາມເທື່ອຈັ່ງໄດ້ແລ້ວເນາະ ມາກິນດອງ ຂ້ອຍຈະເສຍນຳເງິນນຳມັນງົວ ນຳມັນແບ້ນັ້ນ ນຳແບ້ນຳໝູນັ້ນ ໂອ້ຍ ໝູສາມໂຕ ແບ້ສາມໂຕ ຂ້ອຍກິນຊຸດນັ້ນ ກິນຢູ່ເຮືອນເຂົາແມ່ນບໍ່? ແລ້ວມາກິນຢູ່ເຮືອນຂ້ອຍ ແລ້ວກັບຄືນໄປກິນຢູ່ເຮືອນເຂົາ ແລ້ວເຂົາບໍ່ເອົາ ບັດນີ້ເຂົາສົ່ງເງິນຄ່າດອງຂ້ອຍ ບໍ່ມີອັນນັ້ນນະ ເງິນແປດ ບໍ່ ພໍ່ໃຫຍ່ ມື້ນີ້ຄືມັນລົມແຮງເນາະ ລົມ ຈັ່ງວ່າແຫຼະ ແປກໆ ລົມ ຊິລອງທາດພະນົມເດ້. ໂອ້ ທາດພະນົມ ຈັ່ງວ່າບາດນີ້ ຄັນໄດ້ເອົາອີກຜູ້ນີ້ນະ ເປັນຜູ້ທີສາມ ໝໍນີ້ເວົ້າໃຫ້ ກໍສົມຄວນຢູ່ເດ້ ມັນເວົ້າກໍດີ ບໍ່ແມ່ນຂີ້ຮ້າຍປານໃດເດ້ ຜູ້ສາວໄດ້ສອງຄົນນະ ງາມຜູ້ຄົນຢູ່ ເປັນຕາເບິ່ງຢູ່ ຜູ້ນີ້ມັນກໍວ່າພໍເບິ່ງນີ້ລະ ມັນວ່າ ຄັນເຈົ້າເອົາໃຫ້ເອົາຜູ້ຢູ່ຫ້ວຍງົວນີ້ ມັນວ່າ ຜູ້ຢູ່ອັນຫ້ວຍກອງນັ້ນ ບໍ່ຢາກໃຫ້ເອົາໄປໄດ້ ແຕ່ວ່າເຮືອນເຂົາກໍບໍ່ທັນແລ້ວນະ ເຮືອນກໍ່ນີ້ ຈັກໜ້ອຍມັນຊິພິເອົາເງິນເຈົ້ານີ້ເມືອເຮັດອັນເຮືອນນັ້ນໃຫ້ລູກມັນນະ. ຊີ້ນະ ຜູ້ນັ້ນນະ. ໂອ້ ເຮົາກໍບໍ່ຢ້ານດອກ ພິເອົາກໍ ເຮົາມີເຮົາກໍໃຫ້ເນາະ ໃຫ້ຕາມມີແຫຼະເນາະ. ໃຫ້ຕາມມີແຫຼະ ລູກເພິ່ນກໍຄືລູກໂຕນີ້ແຫຼະ ຄັນຊິເວົ້າແລ້ວກໍດີ ບໍ່ວ່າໄດ້ ວ່າ ໃຊ້ຄຳເຮັດນາເຮັດໄຮ່ເນາະ ພໍ່ໃຫຍ່ເນາະ. ນັ້ນແຫຼະ ຈັ່ງວ່ານັ້ນ. ເປັນແນວນັ້ນດອກ. ມື້ອື່ນໄດ້ໄປແທ້ເນາະ ພໍ່ໃຫຍ່ ເບິ່ງຄັກ ໄປແລ້ວ ມື້ອື່ນນີ້ ແນວໃດກໍແມ່ນໄປນະ. ຈັກໂມງພໍ່ໃຫຍ່ໄປ ພໍ່ໃຫຍ່? ໂຍ ອອກແຕ່ພີ້ມັນກໍຊິຫວ່າງ 7 ໂມງນະ ອອກແຕ່ເຮືອນນີ້ ໄປໃຫ້ມັນທັນລົດຢູ່ເຊໂນນີ້ ທັນລົດອັນຄິວອັນລົດຕູ້ນັ້ນ ຄັນຂີ່ລົດອັນສອງຊັ້ນ ລົດໂດຍສານ ລົດມີໂຕໃຫຍ່ນັ້ນ ມັນຊ້າ ຊ້າ ການໄປນີ້ຊ້າໃດ໋ ຄັນລົດຕູ້ນະໄປໄວ. ລົດຕູ້ເນາະ. ມັນເຕັມ ມັນໄປໂລດນະ ຄົນບໍ່ຫຼາຍເດ້ ຫວ່າງ 20 10 ຄົນ 10 ປາຍນີ້ມັນກໍໄປໂລດໄດ໋ ໝໍນັ້ນ. ມັນຢູ່ນອກດອກ ເຮົາໄປຮອດແລ້ວກໍເອົາລົດຈັກເຮົາໄປພາກຢູ່ຫັ້ນ ແລ້ວເຮົາກໍອອກມາຊູຈີ້ແລ້ວກໍໄປໂລດແຫຼະ. ບໍ່ຊວນບ່າວໜອມບໍ່ພໍ່ໃຫຍ່? ໂຍ ຢ້ານລາວບໍ່ໄປນະ ຢາກຊວນຫາກລາວຢາກຊິບໍ່ໄປນຳ. ລອງຊວນ ຈັ່ງວ່າ ບໍ່ແຫຼະ ຊວນໄປເບິ່ງ ຊິໄປນຳບໍ່? ໄປນຳແລ້ວກໍໄປ ບໍ່ເປັນຫຍັງແຫຼະ. ບໍ່ໄດ້ຊວນບ່າວໜອມເອົາລົດຈັກລົງ ຈະວ່າໄດ້ບໍ່ ຍັງ ໄດ້ແລ້ວ ລົດຈັກກໍດີ ມັນຈັ່ງບໍ່ຕໍ່ຫຼາຍເນາະ. ລົດຈັກນີ້ຂ້ອຍໄປຮອດສະໝວຍ ສະໝວຍແຮງໄກກວ່າບ້ານນີ້ແລ້ວ ບ້ານຂ້ອຍໄປນີ້ ຂ້ອຍໄປແຕ່ພີ້ 9 ໂມງເນາະ. ເພາະວ່າມັນຈັ່ງບໍ່ເສຍເວລາຕໍ່ລົດຕໍ່ ບໍ່ໄດ້ເສຍແລ້ວ. ອັນນີ້ລາວໃຫ້ໄປເຮືອນລາວເລີຍແມ່ນບໍ່? ແປວ່າເຮົາອອກແຕ່ເຊໂນ ຂ້ອຍໄປນີ້ເດີ ຂ້ອຍອອກແຕ່ເຊໂນ 9 ໂມງເນາະ ຂ້ອຍໄປຮອດພຸ້ນ 6 ໂມງເຊົ້າ 6 ໂມງເຊົ້າ. ຄັນເຮົາຂີ່ລົດໂດຍສານຢ້ານຄ່ຳຮອດ ຄ່ຳມາແລ້ວ ຂີ່ລົດຈັກນີ້ປະມານບ່າຍ ຊ່ຳນີ້ຍັງບໍ່ຮອດ ຊ່ຳນີ້. ເພາະວ່າມັນຕໍ່ລົດມັນຊ້າເດ້ພໍ່ໃຫຍ່ ໄປຈັ່ງມັນຈອດ ເປັນສອງສາມຕໍ່ພຸ້ນ. ຕໍ່ລົດອີກ ຕໍ່ທີໜຶ່ງແມ່ນບໍ່ ອອກແຕ່ເຊໂນນີ້ໄປລົງອັນບ້ານໂປ່ງແມ່ນບໍ່ ອອກແຕ່ບ້ານໂປ່ງໄປລົງສາລະວັນ. ຫາກລາວບອກນີ້ ລາວວ່າບໍ່ຂີ່ລົດສາລະວັນ ຂີ່ໄປໂຕລົດບ້ານລາວໂລດ. ໂອ້ຍ ງົວນະ ມັນມີລົດສອງຄັນເດີ ລາວວ່າ. ລາວບອກຊີ້ນະ ເຮົາບັດຕົວະແຫຼະ ຫາກຂ້ອຍໄປແຕ່ລະເທື່ອນັ້ນ ຂ້ອຍຂີ່ລົດຈັກໄປບ້ານເມຍຂ້ອຍນີ້ ບ້ານນັ້ນກັງນີ້ ຂ້ອຍຂີ່ລົດຈັກໄດ້ໄປ. ບັດມາບາງເທື່ອຕອນເຊົ້າເວົ້າບໍ່ໄດ້ ອັນນັ້ນ ອັນນັ້ນ ອັນນີ້ ເຈົ້າຂີ່ລົດຈັກມາແລ້ວນະ. ເອົາແລ້ວ ເຂົາວ່າພໍ່ໃຫຍ່ໄດ້ເມຍກໍໂຍ ຂີ່ລົດໂດຍສານ. ຄັນຂີ່ລົດຈັກນີ້ ຄັນເຮົາອັນ ນ້ຳມັນເຮົານີ້ບໍ່ເກີນ 200,000 ລົບໄປລົບມາ 400,000. ເບິດເທົ່ານັ້ນ ສູງສຸດແລ້ວນີ້. ແຕ່ວ່າເຮົາຂີ່ລົດຈ້າງນີ້ ໂຢ ແພງເດ້ພໍ່ໃຫຍ່. ແພງຫັ້ນແລ້ວ. 3-4 ແສນພຸ້ນແຫຼະ. ຂະໜາດລ້ານໜຶ່ງນະ ຜູ້ດຽວນະ ໄປກັບນີ້ລ້ານໜຶ່ງພຸ້ນແຫຼະ ຈັ່ງພໍ. ຂ້ອຍຈັ່ງວ່າຂ້ອຍຄິດຢູ່ນີ້ ວ່າຊິເອົາລົດຈັກນີ້ໄປບໍ່? ລົດຈັກບໍ່ຍັງເນາະນີ້ ແປວ່າໄປເຊົ່າມາແລ້ວກໍບໍ່ໜຶ້ງນະ ເຂົ້ານີ້ ຄັນມື້ອື່ນຂ້ອຍບໍ່ໜຶ້ງເຂົ້າ. ຊື້ກິນປາຍທາງກໍໄດ້. ເອີ ໄປກິນໜ້າບໍ່ອຶດນະ ຫຼັກ 3 ມັນກໍຊິໄຕ່ທຸກພຽງເຂົ້າກິນ ຫຼັກ 3 ບ້ານຕະຫຼາດດົງ ຊື້ເອົາ 10 ພັນກໍກິນບໍ່ເບິດຜູ້ດຽວນະ. ຊິເວົ້ານຳຫຍັງ ຫຼືວ່າບໍ່ດອມບໍ່ໄປນີ້ ເອົາລົດຈັກບໍ່ແຫຼະມາສອນພໍ່ໃຫຍ່ໄປເນາະ ຈັ່ງບໍ່ເບິດຫຼາຍເນາະພໍ່ໃຫຍ່ເນາະ. ເອົາເຮັດແນວນັ້ນເນາະ. ເອົາລົດຈັກໄປ. ເອົາລົດຈັກນັ້ນແຫຼະ. 2 ແສນນີ້ກໍຮອດແລ້ວນ້ຳມັນເນາະ. ເອີ ຮອດນັ້ນແຫຼະ 2 ແສນຮອດ ຊ່ຳນີ້ຮອດແລ້ວ ຄັນລົດຈັກນັ້ນ. ຮອດແລ້ວ ຮອດບ້ານເຂົານີ້ ໄປວ່າໄປແລ້ວ ໄປຮອດບ້ານໂປ່ງ ຕັດລົງໃສ່ສາລະວັນ ຮອບ ໂອ້ຍ ຊ່ຳນີ້ຮອດແຕ່ເຫິງ. ຮອດແລ້ວ ຊ່ຳນີ້ໄດ້ເວົ້າກັນແລ້ວ ພໍ່ໃຫຍ່ ເວົ້າພື້ນ ເວົ້າຫຍັງ ເອີ ເວົ້າກັນແລ້ວນີ້. ເວົ້າຄ່າດອກຄ່າດອງກັນແລ້ວ ເວົ້າແນວໃດ ຊິໄດ້ມາບໍ່ ແນວນັ້ນແນວນີ້. ເອີ ນັ້ນແຫຼະ ຈັ່ງວ່ານະ ຂ້ອຍຈັ່ງວ່າເອົາລົດຈັກເຈົ້ານັ້ນດີຢູ່ ຂ້ອຍຂີ່ໄປນີ້ ຂ້ອຍກໍເອົາໃຫ້ເຈົ້າເອົາມາເອົາຂ້ອຍ ແລ້ວເປີດລົດເອົາເດນີ້. ປ່ຽນນີ້ບໍ່ໄດ້ເອົາໄປແລ້ວ. ບໍ່ແລ້ວ. ປ່ຽນເອົາຄັນພຸ້ນ ຄັນມີໜັງສື. ແນວນັ້ນເນາະ ພໍ່ໃຫຍ່ເນາະ ດຽວຊິລອງຊວນບ່າວໜອມເບິ່ງ ພໍ່ໃຫຍ່. ເອີ ຊວນເບິ່ງເດີ. ໄປນຳກັນ ມີໝູ່ມັນຈັ່ງມ່ວນ ໄປນຳກັນ. ແມ່ນແຫຼະ. ພໍໄດ້ມີໝູ່ເວົ້າຕາມຖອກຕາມທາງນຳ. ໂອ້ ເພິ່ນໄປຢູ່ດອກ ລົດເພິ່ນເອງ ລົດໃໝ່ຊ້ຳ. ລົດໃໝ່ ຄັນວ່າລົດສອງຄັນນັ້ນ ພໍດີແລ້ວ ບັດຄັນອີນາຍນະມາ ກໍຊອດນຳຜູ້ໜຶ່ງ. ແຮງບໍ່ເບິດຫຼາຍເນາະ ພໍ່ໃຫຍ່ເນາະ. ແຮງບໍ່ເບິດຫຼາຍແລ້ວບັດນີ້ ສະບາຍບັດນີ້. ມາ ເຮົາໄປມື້ນີ້ແມ່ນ ມື້ອື່ນນີ້ແມ່ນບໍ່? ຕອນແລງອະ ມື້ ກໍນອນພຸ້ນ ມື້ເຊົ້າມາແຕ່ເຊົ້າເດີ. ຊ່ຳນີ້ກໍຮອດເຖິງແລ້ວ. ຄືຊວນໜ້ອຍໜຶ່ງ ແບບວ່າພໍ່ໃຫຍ່ 7-8 ໂມງແລ້ວເນາະ ມານະ. ຄືວ່າມາແຕ່ເຊົ້າໂພດບໍ່? ໜາວເດ້ ມາເຊົ້າເລີຍ. ໂອ້ ໜາວເດ້. ເອີ ກໍໜາວແລ້ວ ເຮົາກໍຖືເສື້ອໜາວແລ້ວໄປ ຖືເສື້ອກັນໜາວແລ້ວ ເນາະ. ບໍ່ໄປແລ້ວ ໄປອັນນີ້ນັ້ນ ເຜື່ອໄປລັດລົດອີກ ເຜື່ອມັນຊິອອກອີກ. ໂອ້ ລົດຕູ້ເນາະ ລົດຕູ້ 7-8 ໂມງບໍ່ຈັກເນາະ ພໍ່ໃຫຍ່. 8 ໂມງ. ເອີ ລົດຕູ້ນະ 8 ໂມງ ອັນລົດອັນເຮົາເອງນີ້ ເຮົາອອກແຕ່ 7 ໂມງ. 7 ໂມງແລ້ວ ພໍດີແລ້ວ 7 ໂມງ. ຄັນເຮົາແລ່ນນັ້ນ ພ້າວໆໃນນັ້ນ 8 ໂມງນັ້ນ ຮອດຫຼັກ 3 ຮອດພຸ້ນແຫຼະ. ຮອດຕະຫຼາດດົງ. ເອີ 10 ໂມງ 11 ໂມງກໍຮອດແລ້ວ ອັນບ້ານນັ້ນໂປ່ງ. ເອີ ແມ່ນ. ບັດນີ້ເຮົາອອກຈາກຫັ້ນ ເຮົາເຂົ້າໄປພຸ້ນກໍບໍ່ຮອດ 2 ຊົ່ວໂມງດອກ. ເອີ ຢ່າງກໍບ່າຍໂມງໜຶ່ງສອງນີ້ກໍຮອດແລ້ວບ້ານເຂົານະ. ເອີ ແມ່ນ. ລົດຈັກນີ້ໄດ໋ ຊວນເບິ່ງດູ ບ່າວໜອມເຈົ້າ. ໄປລອງເຊັກເບິ່ງລົດກ່ອນ. ຈັ່ງວ່າ ຄັນວ່າເຈົ້າຊວນບ່າວໜອມໄປນັ້ນ ໄປໂລດ ໄປນຳກັນ ລັດກັນຢູ່ພຸ້ນໂລດ. ໃຫ້ບ່າວໜອມແລ່ນອອກຫຼັກ 3 ພຸ້ນໂລດ. ນີ້ນະ ບໍ່ຫຼັກ 3 ກໍນີ້ ລາວອອກມາກໍ ບ້ານສີວິໄລເນາະ. ເອີ ນີ້ ບ້ານ ແມ່ນແຫຼະ ທາງເຂົ້າຍັງດົງນ້ອຍເດ້ພໍ່ໃຫຍ່. ເອີ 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 ແມ່ນແຫຼະ ເອີ ທາງເຂົ້າດົງນ້ອຍແຫຼະ ມັນຊື່ນະ. ດຽວໄປລັດກັນໄກຫຼາຍ ດຽວມັນຊິບໍ່ພໍ້ກັນ. ເອີ ນະ ບໍ່ຍາກເນາະ ຄົງມີໂທລະສັບໂທຫາກັນ. ແນວນັ້ນເນາະພໍ່ໃຫຍ່. ຂ້ອຍກໍຍັງບໍ່ໄດ້ໂທໃສ່ໝໍ ອັນຊິມາເຝົ້ານາເຝົ້າຖຽງນີ້ໄດ໋ ໃຫ້ໄດ໋ນີ້. ລອງໂທດູ. ຫາກບໍ່ຍາກດອກ ບໍ່ຍາກດອກເຂົານັ້ນ ໝໍອ້າຍມັນກໍມາສົ່ງຄັນເບັງຫາກະເມືອນີ້. ນັ້ນຈັ່ງ ມີແຕ່ເຂົານະ ໄປໄດ້ແລ້ວ ວິດວັນສິນເລີຍເນາະພໍ່ໃຫຍ່ເນາະ. ເອີ ວິດວັນສິນແລ້ວກໍໄດ້ແຫຼະ ໄປໃສກໍໄດ້ແຫຼະ. ອັນຊາວອັນນັ້ນຢູ່ອັນເຊກອງນັ້ນເວົ້າຈັ່ງຊີ້ ມື້ອື່ນນີ້ເຈົ້າມາວັນຄານວັນແຂງ ມັນຊິຈົບບໍ່ ວ່າຊັ້ນນະ ຜູ້ນັ້ນນະ ຜູ້ນັ້ນກໍຄອງຂ້ອຍຄືກັນແຫຼະ. ບໍ່ແມ່ນມັນນີ້ເດ້ ນີ້ມັນເວົ້າມາ. ວັນຄານນີ້ແຂງບໍ່ ເປັນວັນແຂງບໍ່? ວັນຄານແຫຼະ ວັນແຂງນີ້ນະ ມື້ອື່ນນີ້ນະ ວັນຄານເດ້. ໂອ້ ນີ້ເດ້ ນີ້ແມ່ແກ້ວນີ້ ມັນນີ້ຂໍ້ຄວາມມາເລີຍ. ແຕ່ມັນດັບແລ້ວ. ດັບແລ້ວ. ນີ້ໆ ເຫັນບໍ່ ແມ່ແກ້ວນຳມັນແຫຼະ ນີ້ຢູ່ເຂກອງພຸ້ນນີ້. ພີ່ນ້ອງເອີຍ ແນມເບິ່ງ ຂ້ອຍຊິ ເອີ ແມ່ແກ້ວໄດ້ນີ້ໄດ້. ເອີ ຂ້ອຍຊິ ເພິ່ນສົ່ງ ເພິ່ນເມັ້ນຂໍ້ຄວາມສຽງມາໄດ້ພໍ່ໃຫຍ່ນະ. ເອີ ອັນນັ້ນແຫຼະຈັ່ງວ່າ. ຟັງດູເພິ່ນວ່າຈັ່ງໃດບາດ. ເບິ່ງຂ້ອຍຊິ ພໍ່ໃຫຍ່ກໍມີຕິ ກັນນອກກັນແນກເນາະພໍ່ໃຫຍ່ເນາະ. ມີ. ເອີ ຄືກັນນອກກັນແນກໄປຈົບເຈືອ. ຟັງເດີນີ້ ລາວນີ້ຂໍ້ຄວາມມານີ້. ຄັນກັບມາຫັ້ນ ຈະມາແຕ່ບ້ານເຈົ້າ ຈະກັບມາຫາບ້ານເຈົ້າຫັ້ນ ແຕ່ເຊຫັ້ນຈະກັບມືດຄ່ຳບໍ່ ຄ່ຳບໍ່ ຫຼືບໍ່? ມາແຕ່ບ້ານເຈົ້າມາຮອດປາກເຊນີ້ຄ່ຳບໍ່? ມັນຖາມວ່າ ມາແຕ່ບ້ານເຈົ້າມາຮອດປາກເຊຄ່ຳບໍ່ ມັນວ່າ. ເຈົ້າຕອບແລ້ວບໍ່ພໍ່ໃຫຍ່? ຮະ? ຕອບແລ້ວບໍ່? ບໍ່ ຂ້ອຍຍັງບໍ່ທັນຕອບ. ເບິ່ງເດີນີ້ ມັນເນັ້ນ ຂ້ອຍຂຶ້ນໄປ ຂ້ອຍກໍຢູ່ແຕ່ສູງສຸດ 3 ຄືນນະເດີ ເພາະວ່າລູກເຕົ້າບໍ່ໃຫ້ຢູ່ດົນຫັ້ນນະ. ຄັນວ່າມີຫຍັງຕົກລົງກັນແລ້ວຮຽບຮ້ອຍແລ້ວຈຶ່ງຈະ ອາດຈະລົງມາຕຳຫຼັງກໍໄດ້. ສູງສຸດມາຢູ່ນຳພໍ່ໃຫຍ່ສາມມື້ໄດ້ ສາມຄືນ. ກາຍສາມຄືນບໍ່ໄດ້ແລ້ວ ລູກລາວ ລູກບໍ່ໃຫ້ມາຢູ່ເຫິງ. ມີວຽກ. ກັນກັບມາ ຈະມາແຕ່ບ້ານເຈົ້າ ຈະກັບມາຫາບ້ານເຈົ້າຫັ້ນ ແຕ່ເຊຈະກັບມືດຄ່ຳບໍ່ ຄ່ຳບໍ່ຫຼືບໍ່? ໂຍ ຂີ່ລົດສາຍທາງມັນກໍຈະຄ່ຳແລ້ວເນາະ. ຄ່ຳແລ້ວ. ລາວຖາມມັນ ຂ້ອຍວ່າ ເຈົ້າມາແຕ່ບ້ານນະ ຄ່ຳບໍ່ ລາວວ່າ. ຜູ້ນີ້ກັບຜູ້ໜຶ່ງນີ້ບໍ່ພໍ່ໃຫຍ່? ບໍ່ແມ່ນຜູ້ນີ້ຕິ? ບໍ່ແລ້ວ ຜູ້ນີ້ນະຢູ່ເຊກອງ. ເອີ ຄົນລະຄົນກັນເນາະ. ໂອ້ ພໍ່ໃຫຍ່ມີສອງສາວເດີນີ້ເດີ. ກໍຈະໄປມື້ອື່ນນີ້ແຫຼະນີ້. ເລືອດໄຂ້ໃຈກໍເຈັບ. ວັນຄານຊິໄປໄດ້ບໍ່? ມື້ອື່ນວັນຄານວັນແຂງ ແຕ່ວ່າໄດ້ຢູ່ບໍ່? ເດ້ ລາວວ່າ ມື້ອື່ນບໍ່ດີບໍ່? ມື້ອື່ນແຮງວັນຄານຊິໄປໄດ້ບໍ່? ມື້ອື່ນວັນຄານວັນແຂງ ແຕ່ວ່າໄດ້ຢູ່ບໍ່? ເດ້ ລາວວ່າວັນຄານມັນວັນແຂງໄປໄດ້ຢູ່ບໍ່ ລາວວ່າ. ຜູ້ນີ້ອັນນີ້ນະ ຫາກຕາມໝໍຜູ້ອັນຕິດຕໍ່ໃຫ້ນັ້ນ ຜູ້ນີ້ນັ້ນ ເຮືອນກໍຍັງບໍ່ແລ້ວ ເຮືອນກໍ ຜູ້ດີມັນຊິພິເອົາເງິນນຳເຈົ້ານັ້ນ ມາເຮັດເຮືອນໃຫ້ລູກ. ໂອ້ ມັນແນ່ນອນແລ້ວພໍ່ໃຫຍ່. ເອີ ເຈົ້າມີ ແມ່ກໍຈະຊ່ອຍລູກແລ້ວເນາະພໍ່ໃຫຍ່. ເອົາແລ້ວ ທຳມະດາແລ້ວ. ຈັກໜ້ອຍເພິ່ນວ່າ ຊ່ອຍລູກແດ່ ເພິ່ນວ່າ. ລ້ານສອງລ້ານ. ເອີ ເຈົ້າ ຂໍນຳພໍ່ໃຫຍ່ແຫຼະ ແມ່ກໍ ເຮົາແລ້ວ ຂໍໃຊ້ກໍບໍ່ຂໍນຳເຮົານີ້. ຄືຜູ້ນີ້ນັ້ນເວົ້າສະບາຍ ຜູ້ຢູ່ອັນຫ້ວຍງົວ ສະບາຍໃນໃສ ສະບາຍ. ສົມມຸດວ່າໃຫ້ 3 ໂມງເດີພໍ່ໃຫຍ່ເດີ. ດຽວຫຼານຊິຂໍກັບກ່ອນເດີ. ເອີ ກັບກ່ອນ ເຊັກເບິ່ງລົດຄັນນະກ່ອນ. ເອີ ເມືອເບິ່ງດູ ເມືອເບິ່ງດູ ຄັນນັ້ນເປັນຕາແລ້ວກໍໄປເພິ່ນນຳກັນມື້ນີ້ເຮົານະ. ເປັນຕາແລ້ວໂທຫາບ່າວໜອມແລ້ວຊິເອົາຈັກຄັນນັ້ນໄປ. ນັ້ນແຫຼະຈັ່ງວ່ານະ ໄປນຳກັນແລ້ວ ຂ້ອຍຈະເອົາເຈົ້າແລ້ວໄປນຳ ມັນຈັ່ງສະບາຍ. ເບິ່ງຫຍັງມັນກັບຕີນມັນ ເອີ ໃຫ້ເຈົ້າ ປ່ຽນໃໝ່ເລີຍນະ. ໃຫ້ເຈົ້າອັນຂັບລົດນະ ໃຄແນ່ເຮີ້ຍ. ຂ້ອຍນີ້ມັນບໍ່ຊຽນປານໃດເດ້ ໄປໄກວ່ານັ້ນ ເຫັນບໍ່ ຂ້ອຍໄປອັນເມືອງນອງກັບເຈົ້າຫັ້ນເດ້. ແລ່ນຊ້າແລ້ວກໍນານຮອດແລ້ວເນາະພໍ່ໃຫຍ່. ເອົາແລ້ວ ທຳມະດາແຫຼະ ໄປກັບເຈົ້າຫັ້ນລະ ມັນສະບາຍແດ່ ມີໝູ່ແດ່. ເມື່ອຍຂັບແລ້ວກໍພັກເນາະພໍ່ໃຫຍ່ເນາະ. ເອີນາ ຮອດຕະຫຼາດດົງກໍແວ່ຊື້ແນວຢູ່ແນວກິນ. ເອີ ຊັ້ນລະ ນ້ຳມັນຂ້ອຍຊິຈ່າຍດອກ ຄ່ານ້ຳມັນນັ້ນ. ສາວຢູ່ຕະຫຼາດດົງຊິເອີຍອີກວ່າ ເອີຍ ພໍ່ໃຫຍ່ ເອີຍ. ໂອ້ຍ ບໍ່ເວົ້າດອກ ຂ້ອຍໄປນະ ຄົງຄະແນວເຂົາຮູ້ຈັກຂ້ອຍ ໄປໃສກໍດີ. ນັ້ນ ຕູ້ຄອນຫັ້ນ ແມ່ນບໍ່? ແມ່ນ ຕູ້ຄອນມາແລ້ວ. ອັນຂ້ອຍໄປ ອັນຊຸດໄປຫາຊາວອັນຢູ່ບ້ານໂນນສີທັດນັ້ນ ຂ້ອຍໄປຕະຫຼາດຫຼັກ 8 ນັ້ນ ຈົນຂ້ອຍບໍ່ໄດ້ຊື້ຫຍັງ ມີແຕ່ເຂົາຊື້. ແນ່ ຜູ້ນັ້ນຕູ້ ຜູ້ນີ້ຕູ້ ເບຍຈົນຂ້ອຍຂີ້ຄ້ານກິນ. ອໍ ອັນນີ້ຄືກັນແລ້ວນີ້ ໄປນີ້ ໂອ້ຍ ໄປໂລດແລ້ວ. ບໍ່ພໍ່ໃຫຍ່ ບໍ່ຊື້ຂວດເຫຼົ້າໄປບໍ່ ຕິດລົດໄປເນາະ. ອັນໃດ? ໄປພຸ້ນດຽວເຂົາຈະກິນເຫຼົ້າ. ໂອ້ຍ ມັນກໍມີຢູ່ແລ້ວໃນບ້ານເຂົາ. ມັນບໍ່ນັ້ນດອກ ຄູ່ມື້ນີ້ມັນມີຄູ່ບ້ານແຫຼະ ອັນເລື່ອງຂາຍນະ. ໄປເຮົາກິນບໍ່ໄດ້ດອກພໍ່ໃຫຍ່ ຢ້ານພວກນັ້ນແຫຼະຢາກເນາະ ຄົນມາເນາະ. ບໍ່ ຂ້ອຍກໍມາກໍບໍ່ນັ້ນປານໃດດອກ ເຮົາກໍຊິຮັບຕ້ອນບໍ່ພໍປານໃດດອກ ແຕ່ວ່າເຮົາໄປນີ້ນັ້ນ ຊິເວົ້າເອົາເລື່ອງຮີດເລື່ອງຄອງພີ່ນ້ອງຫຼາຍກວ່າ. ເອີ ເວົ້າພໍຊ່ຳໜຶ່ງນີ້ກໍຢ່ານະ ບໍ່ແມ່ນເຮົາຊິໄປເວົ້າ. ດຽວຄືແບບໄປບ້ານພໍ ໄປເມືອງນອງເນາະ ດຽວມັນຊິເບິດຫຼາຍເນາະ. ເອີ ຄືວ່ານັ້ນນະ ມັນບໍ່ນັ້ນດອກ ສົມມຸດວ່າເຮົາ ຈຳວ່າເຮົາຊື້ໃຫ້ເຂົາກິນນັ້ນ ອັນນັ້ນນະ ມັນບໍ່ມີລາຍໄດ້ຫຍັງນະ ເຮົາໄປພຸ້ນນະ. ອັນນີ້ມັນມີລາຍໄດ້ແລ້ວກໍເຮົາກໍຊ່ຳໃດຊ່ຳໜຶ່ງນີ້ຄົງໄປຢູ່ບ່ອນດຽວ. ເອີ ອັນນັ້ນມັນຂຶ້ນນີ້ ບັດຂຶ້ນຫັ້ນເດ້ບັດນີ້ ຫຼາຍບ່ອນກິນ ເນາະ. ເອີ ສາວກໍຄືວ່າຫຼາຍເນາະ ພໍ່ໃຫຍ່ ບໍ່ໄດ້ຈັກຄົນເນາະ. ເປັດໂຕໜຶ່ງສອງສາມແສນ. ເອີ ມັນແພງ ເນາະ ມັນແພງ. ອັນນີ້ ໂຕລະແສນເນາະ ພໍ່ໃຫຍ່ເນາະ ກິນເບິດກິນນຳກັນອີກ. ເອີ ອັນນີ້ຄືກັນແລ້ວນີ້ ບ່ອນໄປນີ້ ຄັນຊິເວົ້າ ໂອ້ຍ ມັນບໍ່ໄດ້ດອກ ມັນ ເຂົ້າເຂົາກໍບໍ່ມີໃນເຮືອນ ບໍ່ ຂ້ອຍຊິໄປນີ້ ບໍ່ມີຮອດເຂົ້າຊິກິນ. ມານີ້ກໍ ຄັນສົມມຸດວ່າເມືອນີ້ ຂ້ອຍກໍຊິໄດ້ສີເຂົ້ານີ້ເມືອໃຫ້ ເອົາໃຫ້ນີ້ນາຍນີ້ເມືອໃຫ້ລູກບ່າວກິນນັ້ນ ລາວເຈົ້າ 5-6 ໂລເນາະ ພໍ່ໃຫຍ່ເນາະ. ເອີ ສີໄປແລ້ວ ໃສ່ຫຼາຍແບບໜັກລົດເດ້ບັດນີ້. ເອີ ຖ້າບໍ່ນະ ບໍ່ ເຮົາໄປດຽວນີ້ບໍ່ຖືນຳນະ ບໍ່ຖື ຖືໄປຊັ້ງ. ເອີ ບັດຖ້າເຂົາມາບໍ່ ພໍ່ໃຫຍ່ ບັດລາວມານະ ລາວເມືອນະ ກໍຊິໃຫ້ລາວເອົາເມືອກິນນະ ເຂົານະ ເອົາໃນເຮືອນນີ້ແຫຼະ ເອົາເມືອກິນຢູ່ເຮືອນລາວນະ. ບາງທີເວົ້າບໍ່ໄດ້ເດ້ເນາະ ພໍ່ໃຫຍ່ ໄປ ບາງທີໄປພັກເຮືອນເຂົາ ກໍຖືໄປກ່ອນ 2-3 ໂລ. ເອົາແລ້ວ ທຳມະດາແລ້ວ ເຫັນບໍ່ ເຮົາໄປອັນເມືອງນອງ. ເອີ ພໍໄດ້ກິນຕົວເອງກ່ອນເນາະ ພໍ່ໃຫຍ່ເນາະ. ຂ້ອຍມາແຕ່ພຸ້ນແລ້ວ ຂ້ອຍຊິຂຶ້ນເມືອງນອງອີກບັດນີ້ ພໍ່ບ້ານ ນັ້ນ ພໍ່ບ້ານໃຫ້ຂ້ອຍໄປເມືອງນອງ. ພໍ່ບ້ານບ້ານເມືອງນອງຫັ້ນແຫຼະ. ຊິບໍ່ຊວນບ່າວໜອມໄປອີກວ່າ ຊິບໍ່ເອົາລົດຈັກແລ່ນກັນອີກບໍ່ ພໍ່ໃຫຍ່? ຂ້ອຍໄປມີວຽກໄດ້ ຫາກຢາກໄປນຳຂ້ອຍກໍໄດ້. ເອີ ໄປມີວຽກ ບັດພໍ່ໃຫຍ່ໄປວຽກກໍໄປ ເຮົາກໍຢູ່ທ່າ ບໍ່ຍາກດອກ. ຜູ້ໄປນຳກັນ ຄົນມາແຕ່ຊຽງຂວາງພຸ້ນໃດ ມາສູ່ຂ້ອຍຢູ່ເຊໂນນີ້ ຈະໄປຫາເຂົາຢູ່ ໄປພຸ້ນພໍ່ໃຫຍ່ ໄປລົມວຽກລົມຫຍັງກໍ ຄັນຂ້ອຍໄປລົມວຽກແລ້ວ ໝູ່ເຈົ້າກໍໄປຫາຖ່າຍທອດບ່ອນອື່ນກໍໄດ້ ຖ່າຍດິນຖ່າຍທາດ ເອົາລົດໃຫຍ່ໄດ້ໄປນີ້ນະ ເອົາແລ້ວ ບໍ່ແມ່ນລົດຈັກໃດ ລົດໃຫຍ່ໃດ ລົດເພິ່ນມາແຕ່ຊຽງຂວາງພຸ້ນ ລົດວີໂກ້ນີ້ ໂອ້ ມາສູ່ຂອງຂ້ອຍຢູ່ນີ້ ແປວ່າໄປກັບອາຈານນະ ຊິເວົ້າແລ້ວ ໂອ້ ນັ້ນເນາະ ເຈົ້າ ອາຈານ ຊິໄປຢູ່ເຮືອນຜູ້ໃດນະ ໄປຢູ່ເຮືອນ ເຮືອນພໍ່ບ້ານໂລດແລ້ວ ໄປຢູ່ເຮືອນພໍ່ບ້ານ ໂອ້ ເຂົາວ່າຊັ້ນແຫຼະ ພໍ່ໃຫຍ່ອອກໄປປຸບ ເຮົາເທື່ອກໍຊິໄລ່ກັບອ້າຍນ້ອມໄປເລີຍ ໄປເລີຍ ພໍ່ບ້ານນະໃຫ້ຂ້ອຍໄປເດ້ນີ້ນະ ລົດໃຫຍ່ແລ້ວຊິຮອດກ່ອນເນາະ ພໍ່ໃຫຍ່ເນາະ ເພາະມັນມີວັດຖຸເດ້ຢູ່ຫັ້ນນະ ເຂົານັ້ນ ເອົາເດີ ສະໜຸກຢາກໄດ້ໝາກອັນນັ້ນ ໝາກນາວ ເອົາໂລດເດີ ເດີພໍ່ໃຫຍ່ເດີ ຫຼານຊິໄດ້ກັບກ່ອນເດີພໍ່ໃຫຍ່ ບໍ່ເປັນຫຍັງ ແນວໃດກໍອັນນັ້ນເດີ ເດີພໍ່ໃຫຍ່ເດີ ຍິນບໍ່ ເຈົ້າ ເຈົ້າ ໃຫ້ພິຈາລະນາເດີ.